ວ່າໃຫ້ ມ້າງເບິດເລີຍນີ້ ແມ່ນ ລົມທັງມ້າງ ທັງຊົງທັງເສົາ ຮື້ອອກເບິດເລີຍນະ. ແມ່ນ ເທົ່າໃດເກາະ 3 ລ້ານບໍ່? ຈາກຕ່າງບ້ານກໍພໍດີປະມານ ຕ່າງບ້ານ ຕ່າງບ້ານ ດຽວ ຄິດບໍ່ອອກ ເນາະ ໃຫ້ນ້ອງເພິ່ນແຈ້ງກໍໄດ້ບັດນີ້. ນຳດັງກໍໄດ້ຊັ້ນ ເພາະວ່າຄືແຄ່ເຮົາຢາກຮູ້ກ່ອນວ່າເອົາລົງເບິດນີ້ມັນຊິເທົ່າໃດເນາະ. ອໍ ຄືມັນເກີນແມ່ນບໍ່? ແລ້ວກໍເວົ້າເພື່ອ FC ເພິ່ນຢາກຈັກດອກວ່າ ພີ່ນ້ອງເອີຍເນາະ. ເຮົາກໍເວົ້າໄວ້ ເຮົາບໍ່ຮູ້ແລ້ວ ເວົ້າໄວ້ ບໍ່ແຈ້ງລາຄາກໍ ຫຼາຍທ່ານເພິ່ນຢາກຊ່ອຍແບບລັງເລນະເນາະ. ແມ່ນໆໆ ນີ້ ພີ່ນ້ອງເອີຍເນາະ. ເອົາ ໂອເຄ ເອົາ ຂອບໃຈ ຂອບໃຈ. ມາຈະແຄບໃຫ້ ໜຶ່ງ ສອງ ສາມ. ຂອບບຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເດີເນາະ. ລອງ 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 ລອງເບິ່ງ ລອງເບິ່ງ. ຂໍອວຍພອນໃຫ້ທ່ານຜູ້ໃຫຍ່ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ມີຄວາມສຸກຄວາມຈະເລີນ ປາສະຈາກທຸກໂລກໄພ ແລະ ປະສົບແຕ່ສິ່ງດີໆຕະຫຼອດໄປເດີ. ສາທຸ. ພີ່ນ້ອງເອີຍ ເປີດພາບມາອີກບັດນີ້ເດີ ພີ່ນ້ອງເດີ. ກະຢູ່ທີ່ໝູ່ບ້ານເນາະ ທາງອັນນ່າ ນ້ອງບຸນຕາເພິ່ນ ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ເນາະ ພີ່ນ້ອງເນາະ ທາງບ່າວຈິດເນາະ ໄດ້ຮັບເງິນຈຳນວນໜຶ່ງເນາະ ທີ່ທາງຜູ້ຫຼັກຜູ້ໃຫຍ່ຢູ່ທາງຝັ່ງໄທ ເພິ່ນຝາກເງິນຝາກຄຳມາໃຫ້ກັບທາງບ່າວຈິດນີ້ ເປັນສະພານບຸນໃຫ້ ແລະ ເພິ່ນເຫັນທາງອັນນ່າ ນ້ອງບຸນຕາເນາະ ເປັນອັນນ່າ ຫຼານເນາະ ເປັນຫຼານຂອງທາງປ້າສຸເນາະ ຜູ້ທີ່ວ່າເຮືອນກະຕ໊ອບຫັ້ນແຫຼະ ພີ່ນ້ອງເອີຍ. ເພິ່ນກໍມີຄວາມຄິດຄວາມເຫັນວ່າ ວ່າຊັ້ນ ຫຼານເນາະ ເຫັນປ້າສະພາບເຮືອນຊານແບບນີ້ ບັດແນະນຳ ບັດຄືວ່າກະຕັນຍູ ຫຼືວ່າຢາກໃຫ້ກັບທາງຜູ້ເປັນປ້າໄລ້ ກໍຖືວ່າດີເນາະ ເປັນການດີ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ມື້ນີ້ທາງບ່າວຈິດກະຊິມາມອບເງິນໃຫ້ເພິ່ນ ຈຳນວນເງິນກະ 500 ບາດ ພີ່ນ້ອງເນາະ. ແຕ່ວ່າກະຊິບໍ່ໄດ້ເຕັມ ເພາະວ່າເວລາເພິ່ນຝາກມາແຫຼະ ບ່າວຈິດບໍ່ມີເງິນເປັນບັນຊີຂອງຕົວເອງເດ້ ພີ່ນ້ອງເອີຍເນາະ. ກະເລີຍຕ້ອງໄດ້ເສຍຄ່າທຳນຽມ ພີ່ນ້ອງເອີຍເນາະ. ຊິຍັງເຫຼືອເທົ່າໃດກະຈັ່ງວ່າກັນອີກເທື່ອ. ມາມື້ນີ້ກະທາງບ່າວຈິດກະຊິອັນນ່າ ເວົ້າເລື່ອງກ່ຽວກັບຂອງທາງເຮືອນເນາະ ຂອງທາງປ້ານ້ອງບຸນຕານຳແດ່ ເພາະວ່າມື້ວານນີ້ເນາະ ທາງບ່າວຈິດກະໄດ້ຖາມໄຖ່ ຫຼືວ່າຝາກບອກກັບທາງນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ຝາກບອກກັບທາງນ້ອງເພິ່ນນະວ່າ ໃຫ້ຖາມເບິ່ງແດ່ເດີ ໃນເລື່ອງການອັນນ່າ ເອົາລົງ ອັນນີ້ກໍບໍ່ໄດ້ມີດອກພີ່ນ້ອງເນາະ ບໍ່ໄດ້ມີງົບໃນນັ້ນໃນນີ້ດອກ ແຕ່ວ່າຕອນເອົາລົງ ຊ່າງເພິ່ນຊິຄິດຢູ່ໃນປະມານເທົ່າໃດ ວ່າຊັ້ນນະພີ່ນ້ອງເອີຍ. ກໍມື້ນີ້ກໍຊິຮູ້ຄຳຕອບມື້ນີ້ເນາະ ພໍດີເລີຍລະ ກໍມື້ນີ້ກໍເລີຍບໍ່ໄດ້ອັນນ່າ ໄປເຮືອນປ້າເພິ່ນພີ່ນ້ອງເນາະ ເນື່ອງຈາກວ່າມັນຄ່ຳແລ້ວກໍບໍ່ເປັນຫຍັງ. ດຽວເຮົາອັນນ່າ ຖາມໄຖ່ທາງນ້ອງເພິ່ນກ່ອນກໍໄດ້ພີ່ນ້ອງເອີຍ. ກະມາກັບທາງບ່າວແສນສອງຄົນ ບ່າວແສນເພິ່ນບອກວ່າມາເປັນເພື່ອນກັນພີ່ນ້ອງເອີຍເນາະ. ທັກທາຍສະບາຍດີ ສະບາຍດີ ບ່າວສາລີ ບ່າວສາລີກະຖືວ່າດຳນາແມ່ນບໍ່? ແມ່ນ ດຳນາ. ບ່າວຄຳເພິ່ນກະດຳນາພີ່ນ້ອງເອີຍເນາະ ດຳນາ. ບ່າວຈິດກະດຳຢູ່ມື້ນີ້ ແຕ່ວ່ານ້ຳມັນເບິດ ນ້ຳເບິດ ແລະຖືກຊ່ວງເອົາອັນນ່າ ຈັກມາແປງນຳແດ່ພີ່ນ້ອງເອີຍເນາະ. ກະເລີຍມື້ອື່ນຈັ່ງຊິໄດ້ແກ່ຈັກອອກໄປ ກະຊິລູດດຳປະມານໄຮ່ດຽວແຫຼະ ຄັນຝົນບໍ່ຕົກກະໄດ້ ຝົນກໍຕົກມາແລ້ວ. ໂອ້ຍ ສາທຸ ສາທຸເນາະ ຍັງບໍ່ໄດ້ດູດ. ນີ້ເດ້ພີ່ນ້ອງ ອັນນີ້ກະມາເຮືອນນ້ອງບຸນຕາເພິ່ນແລ້ວ ໃຫ້ເພິ່ນເດີ ອາບນ້ຳມາຈັກເນາະ ໄປດຳນານັ້ນກໍໄດ້ເນາະ. ຄືນີ້ເດ້ພີ່ນ້ອງເນາະ ເຮືອນຊານນັ້ນແປ້ນນ້ອງເພິ່ນກໍໄດ້ເນາະ ຢ້ານວ່າ FC ເພິ່ນເບິ່ງເພິ່ນເຫັນແລ້ວ ເພິ່ນກໍ ແບບນີ້ບໍ່ ເຮືອນທາງນ້ອງເພິ່ນ. ນີ້ເດ້ ປະຕູເພິ່ນເຮັດເອົາເອງເດ້ພີ່ນ້ອງເອີຍ. ເວລາຝົນຕົກຝົນຟ້າມານີ້ກໍຖືວ່າສະເຂົ້າໃນເນາະ ເນາະ. ຈັ່ງໃດກໍຕາມແຕ່ພີ່ນ້ອງເອີຍ ກະຈັ່ງວ່າກັນອີກເທື່ອເນາະ. ດຽວຫາເຈົ້າຂອງເຮືອນກ່ອນ. ໂອ້ຍ ມີລົດຄັນໜຶ່ງແລ້ວຫວານີ້ເນາະ. ລະວັງ ລະວັງລົດຄັນນີ້ ມີຍຸງເນາະແຖວນີ້ເນາະ. ຍຸງກໍຍັງວ່າ ໂອເຄ ໂອເຄ ພີ່ນ້ອງເອີຍ. ພີ່ນ້ອງເອີຍ ອັນນັ້ນຄືມາແຕ່ດຳນາບໍ່? ສະບາຍດີ. ຕ້ອງລ້ຽງຍຸງໄວ້ບໍ່ວະ? ຄືຍຸງຫຼາຍແທ້ວະ? ເຮັດຈັ່ງໃດເຮົາ? ນັ່ງຄຸຍກັນກ່ອນບໍ່? ແລ້ວແລ້ວບໍ່? ມາແຕ່ດຳນາໝູ່ແມ່ນບໍ່? ແລ້ວມື້ນີ້ ແລ້ວມື້ນີ້ ສະເໝີເດ້. ຍັງ. ເອົາ ຕຽມກັນໄດ້ ຕຽມກັນໄດ້ ຢ່າວ່າມີແນວຢາກເຮັດ. ມີແນວເຮັດຢູ່ບໍ່? ຕຽມ ໂອເຄ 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 ຕຽມກ່ອນກໍໄດ້ພີ່ນ້ອງເອີຍ. ອໍ ໂຕ ນ້ອງບຸນຕາລ້ຽງຍຸງໄວ້ບໍ່ ວ່າຊັ້ນພີ່ນ້ອງເອີຍເນາະ. ຍັງບໍ່ນິ່ງ ເພາະວ່າຍຸງກິນ. ຊິໄປຍ່າງໄປຍ່າງມາ. ສຸດຍອດເນາະ ຍຸງກິນ. ຍາມນີ້ມີຍຸງຫຼາຍພີ່ນ້ອງເອີຍເນາະ. ອໍ ໂຕ ສຸດຍອດ ສຸດຍອດພີ່ນ້ອງເດີ. ພີ່ນ້ອງເອີຍເນາະ ເພາະມັນຢູ່ໃນຊ່ວງແລງເນາະ. ເມື່ອຍບໍ່ມື້ນີ້? ທຳມະດາ ທຳມະດາ. ເຮັດຄືເຮົາບໍ່ເຄີຍດຳນານີ້ແຫຼະຕິ. ໄປເມື່ອຍ. ດຳນາເປັນບໍ່ນໍ ນ້ອງບຸນຕາເອີຍ? ເວົ້າຊື່ຈັກເດ້. ເປັນຢູ່ ເປັນຢູ່ບໍ່? ຢ້ານວ່າ ຄັນເປັນແລ້ວຊິພາເມືອດຳຢູ່ບ້ານບາດນີ້. ເມືອບໍ່? ເວົ້າໄດ້ເດີ. ຍັງຫຼາຍຄັບບໍ່ຈິດ ຍັງຫຼາຍຄັບ. ຢູ່ທາງນີ້ເຂົາເຈົ້າຈ້າງ ຈ້າງພ້ອມເດ້ທາງນີ້ເນາະ. ແມ່ນ ເພິ່ນຈ້າງ. ວັນເທົ່າໃດທາງນີ້? ອັນລະແສນປາຍ 120,000 130,000. ວັນລະ 120,000 ກໍມີຄົນໄປຢູ່ເນາະ. 120,000. ບ້ານເຮົານະບໍ່ມີເດ້ ຫາຍາກ. ຖ້າກ່ຽວ ຖ້າກ່ຽວນະ ຢາກມີ ຖ້າກ່ຽວຢາກມີຢູ່ ຖ້າກ່ຽວຢາກມີຢູ່ ພີ່ນ້ອງເອີຍເນາະ. ເອົາ ບ່າວແສນເບິ່ງໃຫ້ແດ່ເດີ ບ່າວແສນເດີ ເບິ່ງໃຫ້ກໍໄດ້. ເຂົ້າ ໂອເຄ ກ້ອງຈັ່ງຊີ້ກໍໄດ້. ທາງຕາລ່າງນີ້ເດ້ ຍຸງກັດບໍ່ນະ? ແມ່ນ. ໂອ້ ເຮົາກໍໄດ້ຫຼາຍຕຸ່ມເຕີບຢູ່ເດ້ນີ້. ຍຸງຫຼາຍພີ່ນ້ອງເອີຍເນາະ. ມັນຢູ່ໃນຊ່ວງໜ້າຝົນແຫຼະ ມັນເປັນແບບ ອັນນ່າ ມັນມີນ້ຳຄົງນ້ຳຂັງ ກໍບໍ່ໄດ້ຕິ ແຕ່ຢູ່ນີ້ບ້ານເຮົາຄືກັນ ຍຸງຫຼາຍຄືກັນພີ່ນ້ອງເອີຍເນາະ. ສຸດຍອດ. ພໍ່ກັບແມ່ມາມື້ນີ້? ແມ່ນ ມາຕອນແລງ ມື້ແລງ. ຄ່ຳມືດ. ໄກບໍ່ໄປມື້ນີ້? ອັນຢູ່ບ້ານກົກແດງ. ທາງໃດກົກແດງ? ທາງເຈົ້າຢູ່ຫັ້ນເດ້. ກາຍມາບໍ່ເຖິງເຈົ້າ? ອໍ ກາຍມາກໍບໍ່ໄດ້ທັກອີກ. ຢູ່ນີ້ບໍ່? ບໍ່ທັນ ໝູ່ເລັ່ງໄວ້ນີ້. ບໍ່? ມັນໂຄ້ງອະ. ເອີຍ ເນາະ ຈອດໄວ້ຫັ້ນກ່ອນ ເພາະວ່າມັນ ຕະກີ້ມັນແດດເດ້ ມັນຮົ່ມວ່າຊັ້ນ ກໍເລີຍວ່າຈອດໄວ້ຫັ້ນ. ມັນວ່າຊິເຂົ້າມາຫານຳນ້ອງບຸນຕາ ບັດນີ້ໄດ້ຍິນບ່າວຈິດວ່າ ນ້ອງເພິ່ນໄປດຳນາ ຍັງບໍ່ທັນໄດ້ມາວ່າຊັ້ນນາ ກໍເລີຍພາກັນໄປຖ່າຍຢູ່ຫັ້ນ. ວ່າຊິໄປຮອດໝ່ອງດຳນາກໍຈັກຢູ່ໃສບາດນີ້. ຢູ່ອັນ ຕີນບ້ານເກົ່າອີກ ຕີນບ້ານກົກແດງ. ນັ້ນກໍ ໂອ້ ໄດ້ບັນຍາກາດຕອນນ້ອງເພິ່ນລຸກກ້າດຳນາເນາະ. ເນາະ. ປົກກະຕິແຫຼະຊ່ວງນີ້ເນາະ ກໍຄືເວົ້າແຫຼະ ມັນຍາມໄຮ່ຍາມນາເດ້. ນັ້ນແຫຼະພີ່ນ້ອງເອີຍເນາະ ກະນັ້ນແຫຼະ ມື້ນີ້ກໍບໍ່ໄດ້ເຂົ້າເຮືອນປ້າຊ້ຳນາ ບໍ່ເຂົ້າເຮືອນປ້າດອກ ວ່າພໍດີມາຫານ້ອງບຸນຕາຈັກໜ້ອຍກໍເມືອນະ ພໍດີມີວຽກຄຸຍນຳແດ່ ກໍເລີຍ ມີວຽກຫຍັງເດ້ບາດນີ້ເນາະ ນ້ອງບຸນຕາເນາະ. ຮະ? ສົງໄສຢູ່ ສົງໄສຢູ່ຕິ. ເອົ້າ ສົງໄສໄປ ເນາະ. ໂຕໝູ່ນີ້ ສຸດຍອດແທ້ພີ່ນ້ອງເອີຍເນາະ. ບໍ່ຈິດໃສ່ເສື້ອດຳແທ້ບາດນີ້ເນາະ ມັນຍັງມັກ ຢ້ານເລີຍເວີຍ. ນັ້ນແຫຼະ ມາກິນຄືຫຍັງເນາະ. ເມື່ອກ່ອນນະ ທາງບໍ່ຈິດເຄີຍ ອັນນ່າ ບອກທາງນ້ອງບຸນຕານຳແດ່ວ່າ ໃນເລື່ອງຊ່າງເນາະ ອັນນີ້ກໍບໍ່ໄດ້ມີແບບວ່າງົບດອກ ແຕ່ວ່າຖາມໄວ້ວ່າ ເອົາລົງນີ້ ຄືຈະເວົ້າວ່າເທົ່າໃດກໍ ເອົາລົງບໍ່? ເອົາລົງປະມານ 24 ລ້ານ ປະມານນີ້. ຈັກລ້ານ? 34. 34 ບໍ່ ດຽວນີ້ 4 ລ້ານ. ປະມານນີ້. 4 ລ້ານນີ້ຄືເອົາເບິ່ງ ເອົາລົງເບິດທັງຊຸງທັງເສົາ? ມັນເອົາລົງແຕ່ຫຼັງຄາ. ແມ່ນບໍ່? ເອົາລົງແຕ່ຫຼັງຄາ. ເອົາລົງແຕ່ຫຼັງຄາ. ເອົາລົງເບິດເດ້ຊະ? ເອົາລົງເບິດປະມານ ເອົາລົງແຕ່ໂຄງເລີຍບໍ່ເນາະ? ເອົາລົງມ້າງໂຄງອອກຊິບໍ່? ໃຊ່. ມ່ນກໍເອົາໂຄງອອກປະມານ 12 ລ້ານ ແລ້ວກະທາງໄມ້ເຂົາເຮັດໃຫ້ ເຂົາໃຫ້. ອັນຄືນ້ອງເວົ້ານີ້ຄືເອົາລົງແຕ່ຫຼັງຄາ ແລ້ວກໍເອົາໄມ້ມາໃສ່ ແລ້ວກໍເອົາໂຄງໄມ້ກັບເຂົາ. ແມ່ນ ເອົາໄມ້ນຳເຂົາ. ເສົານັ້ນຍັງຕັ້ງຄືເກົ່າຢູ່. ແມ່ນ ໄມ້ເອົາລົງ. ລວມໆເບິດນະ 12 ລ້ານ. ໂອ້ໂຫ ພໍແຫຼງເລີຍບໍ່ຈິດ. ບໍ່ໄດ້ເຮັດດິນເດ້ນ້ອງ ອັນນ່າ ມັນກັດດີເດ້. ບໍ່ ມັນກັດໃຫ້ເຮົາຮູ້ໂຕ. ຍຸງອັນນີ້ນະ ຍຸງກະກິນຈົນເລືອດແລງ ອີ່ມຍັງບໍ່ຮູ້ໂຕຢູ່. ເຮົາຈະເອົາຫຍັງກໍມາວີດີວະ ເຮັດໃນວີກໍມີນີ້. ກົມອຸຕຸໄພນີ້ ພໍດີ ເນາະ. ຄືນ້ອງບຸນຕາເວົ້າສູ່ຟັງນີ້ ຄືນະ ພໍ່ກັບແມ່ເວົ້າສູ່ຟັງບໍ່? ແມ່ນ ພໍ່ກັບແມ່ເວົ້າ ວ່າ ໃນເລື່ອງການເຮັດນີ້ຄືເພິ່ນບໍ່ໄດ້ເອົາລົງນະພີ່ນ້ອງເນາະ ເພິ່ນບໍ່ໄດ້ເອົາລົງ ພຽງແຕ່ວ່າເອົາປະເພດພວກໄມ້ເກົ່າລົງໄປວ່າຊັ້ນເນາະ ພວກໄມ້ເກົ່າລົງໄປແລ້ວ ເອົາອັນນ່າ ໄມ້ໃໝ່ມາໃສ່ ລວມເບິດທັງຄ່າສ້າງ ຄ່າໄມ້ນະ ຄ່າມ້າງພ້ອມ. ມ້າງອັນເຂົ້າຕົວເກົ່າອອກ ແລ້ວກໍເອົາເຂົ້າຕົວໃໝ່ມາໃສ່. ແມ່ນ ບໍ່ ແລ້ວກໍຄ່າໄມ້ໃໝ່ອີກເດ້ ຄ່າມ້າງ ຄ່າໃສ່ ລວມເບິດ 12 ລ້ານ ບໍ່ໄດ້ລວມສັງກະສີ. ບໍ່ ບໍ່ໄດ້ລວມ. ສັງກະສີຊື້ຕ່າງຫາກ. ຊື້ເອງມາໃສ່. ອັນນີ້ກໍຢູ່ໃນເພິ່ນໄລ່ໃຫ້ພີ່ນ້ອງເອີຍເນາະ ແຕ່ວ່າໃນເລື່ອງການເອົາລົງໄປເລີຍເດ້ ເອົາລົງເບິດນີ້ນະ ສົມມຸດເນາະ. ອັນນີ້ກໍ ບໍ່ໄດ້ເວົ້າສູ່ເພິ່ນຟັງບໍ່? ບໍ່ຖາມເລີຍ ແຕ່ວ່າພໍ່ຍັງບໍ່ທັນໄປຖາມເລີຍ. ກະມັນກະຄືເກົ່າເບິດ 12 13 ນີ້ກະຍັງບໍ່ແລ້ວເນາະ ຍັງບໍ່ແລ້ວກັບອັນນ່າສັງກະສີກະບໍ່ໄດ້ລວມກັນເດ້ພີ່ນ້ອງເອີຍ ກັບເຮືອນລາວຍັງຢູ່ໃນເຮືອນຊົງໄມ້ເກົ່າຢູ່ແມ່ນບໍ່? ເຮືອນລາວບັດເຊແລ້ວວ່ານະພີ່ນ້ອງເອີຍເນາະ. ອັນນີ້ຄືຊ່າງ ອັນນີ້ຄືພໍ່ຄຸຍກັນກັບທາງໃຜ? ທາງລຸງແລ້ວກະຊ່າງ. ບໍ່ ຄືອ້າຍແຄ່ຢາກຮູ້ວ່າ ເອົາລົງ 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 ມ້າງ ມ້າງນະ ມ້າງໄປເລີຍ. ແມ່ນ ບໍ່ໄດ້ວ່າໃຫ້ ມ້າງໄປເລີຍນີ້. ແມ່ນ ລວມທັງມ້າງ ທັງຊົງ ທັງເສົາ ຮື້ອອກໄປເລີຍນະ. ແມ່ນ ເທົ່າໃດກໍ 3 ລ້ານບໍ່? ຈາກຕ່າງບ້ານຄັບ ພໍດີປະມານ ຕ່າງບ້ານ ຕ່າງບ້ານ ດຽວ ຄິດບໍ່ອອກ. ເນາະ ໃຫ້ນ້ອງເພິ່ນແຈ້ງກໍໄດ້ບັດນີ້. ນຳດັງກໍໄດ້ຊັ້ນ ເພາະວ່າຄືແຄ່ເຮົາຢາກຮູ້ກ່ອນວ່າເອົາລົງເບິດນີ້ມັນຊິເທົ່າໃດເນາະ. ອໍ ຄືມັນເກີນແມ່ນບໍ່? ແລ້ວກໍເວົ້າເພື່ອ FC ເພິ່ນຢາກຈັກດອກວ່າ ແມ່ນ ພີ່ນ້ອງເອີຍເນາະ. ເຮົາກໍເວົ້າໄວ້ ເຮົາບໍ່ຮູ້ແລ້ວ ເວົ້າໄວ້ ບໍ່ແຈ້ງລາຄາກໍ ແມ່ນວ່າ ໃຫ້ທ່ານເບິ່ງ ເພິ່ນຢາກຊ່ອຍແບບລັງເລນະເນາະ. ແມ່ນໆໆ ຜູ້ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນນັ່ງເບິ່ງບັດ ເພິ່ນຢາກຊ່ອຍບັດບໍ່ຈັກເນາະ. ແມ່ນ ຈັກມັນເທົ່າໃດກັນແທ້ ດຽວຊິຖາມກັບທາງນ້ອງບຸນຕາເດັດຂາດເລີຍ. ແຕ່ວ່າທາງນ້ອງກໍຍັງບໍ່ທັນຮູ້ເທື່ອບາດ ທີ່ແຈ້ງມາພັດໄປແຈ້ງໂຕທີ່ບໍ່ໄດ້ຖາມຜູ້ໃດ. ເພາະວ່າ 12 ລ້ານເພິ່ນວ່າເອົາອັນນ່າຫຼັງຄາອອກ ເອົາໄມ້ໂຕເທິງມາໃສ່ ແລ້ວກະອັນນ່າຄ່າມ້າງນຳແດ່ວ່າຊັ້ນເນາະ ໄມ້ເຂົາເຈົ້າເອງວ່າຊັ້ນນະ. ແລ້ວກະເອົາ ບໍ່ໄດ້ຖາມ ອັນນັ້ນບໍ່ໄດ້ ກໍເຮົາຍັງບໍ່ໄດ້ໃສ່ຕົວນັ້ນພີ່ນ້ອງເອີຍເນາະ ແຕ່ເຮົາຢາກຮູ້ວ່າຕອນມ້າງລົງນີ້ມັນຊິເທົ່າໃດວ່າຊັ້ນນະ. ນັ້ນແຫຼະພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ໄປຫາທາງປ້າລາວ ເພາະວ່າຄືທາງເຮົາເອງກໍເຂົ້າໄປຫຼາຍເທື່ອຫຼາຍທີແລ້ວ ບໍ່ມີຫຍັງພີ່ນ້ອງເອີຍເນາະ. ຄືລະອາຍລາວເລີຍເນາະ. ມື້ໜ້າມື້ໃນພຸ້ນແຫຼະ ມື້ໃນກ່ອນ ມັນຄ່ຳແລ້ວນະ. ຄ່ຳແລ້ວ ຄ່ຳກໍບໍ່ ຄ່ຳກໍຄືເວົ້າແລ້ວ ມັນບໍ່ມີຫຍັງເດ້ ເຮົາກໍຈັກແນວຊິວ່າແຫຼະ. ຄຳວ່າມີແນວເຮັດນີ້ຄ່ຳກໍບໍ່ຢ້ານ. ໂອ້ຍ ວາງເບິ່ງກ່ອນກໍຮູ້ ເພາະວ່າ FC ເພິ່ນກໍຍັງກຳລັງເບິ່ງຢູ່ເດ້ເນາະ. ປົກກະຕິບໍ່ວ່າດອກພີ່ນ້ອງ. ແມ່ນໆໆ ເຮົາກໍບໍ່ວ່າ ກໍບໍ່ໄດ້ວ່າແນວໃດດອກເທົ່າ. ຄືບາງຄົນນະເປັນປີກໍມີນະ ເຮົາຖ່າຍນະ ເປັນປີຈັ່ງໄດ້ກໍມີ ບາງເທື່ອກໍບໍ່ໄດ້ເລີຍກໍມີ. ເອົາ ບຸນເພິ່ນປີນີ້ ມັນກໍອີງຕາມແລະບຸນວາສະໜາ ບຸນແຮງບຸນບໍ່ແຮງເນາະ. ເພິ່ນວ່າແຂ່ງ ແຂ່ງຫັ້ນແຂ່ງນີ້ແຂ່ງໄດ້ເນາະ. ແຂ່ງລົດແຂ່ງເຮືອເນາະ ແຂ່ງໄດ້ ແຂ່ງບຸນວາສະໜາບໍ່ໄດ້ພີ່ນ້ອງເອີຍ. ບໍ່ຕິດກັບອັນນ່າ ນ້ອງ ສູ້ໄປແຫຼະ ດຳນານີ້ຈັກໃຜຊິແລ້ວກ່ອນ ເນາະ. ເຈົ້ານະຄືຊິບໍ່ແລ້ວໄວດອກ ເພາະວ່າເຈົ້າ ຂ້ອຍເຫັນເຈົ້ານອນດຳເອົາປີກາຍນີ້ ຄານໄປເອົາ ນອນລຳເລີຍປີກາຍເນາະ ສະບາຍປານຫຍັງ. ກະວ່າເດືອນໃດຊັ້ນ ເດືອນໜ້າ? ອັນ ເດືອນໜ້າປະມານເດືອນໜ້າບໍ່ວ່າ ດີບໍ່ທັນດຳ. ຄັນດຳນີ້ດົນສ່ຳໃດ? ປະມານເຄິ່ງເດືອນ 14 15 ມື້. ມາໄດ້ກະເພິ່ນກຳລັງໄດ້ເລີ່ມ ກຳລັງເລີ່ມນີ້ເນາະ ກຳລັງເລີ່ມນີ້ ນີ້ນະ. ນ້ຳນະມີແລ້ວ ກຳລັງເລີ່ມ. ເອົ້າ ຄືຫຼາຍ ເພາະວ່າເຮົາມາແຕ່ເກົ່າກະ ຢູ່ພູມັນນ້ຳໜ້ອຍ ແມ່ນບໍ່? ແມ່ນ. ເຮົາມາແຕ່ເກົ່າກະຂອງເຮົາ ຝົນກຳລັງຕົກແລ້ວເນາະ. ຝົນກຳລັງຕົກນີ້ເບິ່ງນີ້. ເອົາໆໆ ພີ່ນ້ອງເອີຍເນາະ ກະຊິແນວນັ້ນແຫຼະ ມີແຕ່ວ່າຍັງບໍ່ຮູ້ຄຳຕອບຄືເກົ່າເນາະ ຍັງບໍ່ຮູ້ຄຳຕອບຄືເກົ່າ. ກະພໍດີມາຖາມນ້ອງເພິ່ນອີກເທື່ອຫັ້ນນະ ພີ່ນ້ອງເອີຍ ລາວກໍເລີຍວ່າ ພໍ່ກັບແມ່ລາວມາຄ່ຳບໍ່? ຄ່ຳຢູ່ ປະມານບາງມື້ກໍ 7 ໂມງ ໂອ້ ມື້ກໍ 8 ຈົນອີ່ມ ເບັງແລງ. ບໍ່ແມ່ນ ມາເດິກແທ້ຫວາ. ນຶກວ່າຍຸງກິນ ນຶກວ່າຍຸງກິນ. ໂອ້ ເນາະ 8 ໂມງພຸ້ນມານະ ບໍ່ທຳມະດາເດ້. ອ້າຍນີ້ຫາມານີ້ ອ້າຍກໍມາອັນດຽວ ໄປນາຄືກັນ. ໄປ ປົກກະຕິນີ້ ຄຳວ່າທາງອ້າຍບໍ່ມານີ້ ຍັງໄດ້ຂຶ້ນມາທຳຈັກບໍ່? ຍັງໂລກາຢູ່ຈັກຕອນນີ້ບໍ່? ເຈົ້າ ຫຼືວ່າມາກ່ອນຢູ່ບໍ່ ແຕ່ລະມື້? ບໍ່ ຕາມທ້າຍໝູ່. ເອົາໆ ຊະພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະ. ທາງບໍ່ຈິດກະມື້ນີ້ນະ ມີທາງຜູ້ໃຫຍ່ເພິ່ນຢູ່ທາງຝັ່ງໄທ ເພິ່ນເຫັນກັບທາງນ້ອງນະ ໄປແນະນຳວຽກທາງເຮືອນປ້າເພິ່ນແນວນັ້ນແນວນີ້ແດ່ ເພິ່ນເຫັນແລ້ວເພິ່ນວ່າ ຢາກ ອັນນ່າ ຝາກເງິນມາໃຫ້ນ້ອງພໍ ເລັກໆນ້ອຍໆ ເພິ່ນວ່າພໍໄດ້ ອັນນ່າ ເບິ່ງປ້າເພິ່ນອີກຫັ້ນນະ. ເປັນກຳລັງໃຈເນາະ ພໍໄດ້ມີກຳລັງໃຈ ກຳລັງໃຈນ້ອງເພິ່ນ ເຫັນນ້ອງໄປຄິດເຫັນປ້າ ກະເພິ່ນກະຄິດເຫັນນະ ເພິ່ນຄິດເຫັນນ້ຳໃຈຂອງທາງນ້ອງນະ ວ່າໃດກໍໄດ້ເນາະ ເພິ່ນກໍເລີຍໃຫ້ກັບທາງບໍ່ຈິດນີ້ແຫຼະ ເອົາເງິນມາໃຫ້ເນາະ ກະໜ້ອຍສຳລັບເພິ່ນ ແຕ່ຫຼາຍສຳລັບເຮົາເນາະ ເຮົາເວົ້າແນວນີ້ແຫຼະພີ່ນ້ອງ ນ້ຳຈິດນ້ຳໃຈຫຼາຍໆ ພີ່ນ້ອງເອີຍເນາະ ເງິນຄຳກຳແກ້ວກໍຖືວ່າເຕີບໜຶ່ງຢູ່ໄດ໋ ກະພຸ້ນແຫຼະ ເບິ່ງພີ່ນ້ອງເອີຍເນາະ ເບິ່ງໆ ຈະເປັນເງິນຈຳນວນເທົ່າໃດເນາະ ໃຫ້ລືມເອົາມາຈັກນີ້ ລືມເອົາມາເດ້ ຕິດນີ້ໄດ້ບໍ່? ນີ້ເອົາມາກໍບໍ່ມີໃຫ້ ໄດ້ບໍ່? ວ່າດອກຕິ ເບິ່ງໆ ຖືມາກໍໄດ້ ມັນຈະໄດ້ມາຫານ້ອງພໍດີບັດນີ້. ເພິ່ນຝາກເງິນມາ 500 ເດີນ້ອງເດີ 500 ບາດ 500 ບາດ ພໍດີຍັງເຫຼືອເທົ່າໃດ ແຕ່ວ່າບໍ່ຈິດເອົາເປັນເງິນກີບເນາະ ໜຶ່ງ ສອງ ຖືກໄປແລ້ວພຸ້ນ ໂຕບັກໃຫຍ່ 328,000 ແຕ່ວ່າເພິ່ນໃຫ້ 30,000 330,000 ກະເພິ່ນຫັກນຳແດ່ໃດ ຫັກຄ່າທຳນຽມແມ່ນບໍ່? ຫັກຄ່າທຳນຽມເດ້ ເພາະວ່າທາງບໍ່ຈິດ 1,000 ຕໍ່ 20 ບາດ ພີ່ນ້ອງເອີຍ. ແມ່ນໆ 40 ໄດ້ 40 ເນາະ ແມ່ນ 40 40 40 ເລີຍໄດ໋ ລືມໄປ ຕະກີ້ພຸ້ນ 20 ບາດເນາະ. ແມ່ນ ຕະກີ້ພຸ້ນ 20 ບາດ ດຽວນີ້ 1,000 ຕໍ່ 40 ບາດໄດ໋. ແມ່ນ ຖືວ່າ 1,000 ຕໍ່ 40 ບາດ. ເພາະເຮົາກໍໃຊ້ບັນຊີອັນທາງຮ້ານແລກປ່ຽນເງິນຕາເດ້ພີ່ນ້ອງ ເຮົາກໍບໍ່ໄດ້ມີບັນຊີເຮົາເອງ. ບໍ່ມີ ບໍ່ມີອັນນ່າ ບັນຊີໄທເປັນຂອງ ແມ່ນ ກະເຮົາເອງ. ປະມານນັ້ນແຫຼະພີ່ນ້ອງເອີຍ. ເອົາ ເພິ່ນກໍບໍ່ປະສົງອອກຊື່ອອກນາມເດີນ້ອງ ອັນນ່າ ບຸນຕາເດີ ເປັນເງິນ 330,000 ກີບເດີ ເກັບໄວ້ ໂອເຄ ພີ່ນ້ອງເອີຍເນາະ ເອົາ ໂອເຄ ເອົາ ຂອບໃຈ ຂອບໃຈ. ມາຈະເກັບໄວ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ເອົາ ພຸ້ນແລ້ວພຸ້ນ ຫຼາຍເນາະ ເພິ່ນຢາກໃຫ້ເພິ່ນວ່າ ກໍເລີຍວ່າ ເອົາ ດີໃຈ ດີໃຈ ຄ່ຳແລ້ວເດ້ນີ້ ແມງກະເລ ບ້ານເຮົາເອີ້ນເນາະ. ບ້ານເຈົ້າເອີ້ນວ່າຫຍັງເນາະ? ຈັກຈັ່ນ ຈັກຈັ່ນ ໃຫຍ່ ແມງກະເລ ແມງກະເລ. ຄັນຮ້ອງຕອນແລງຊີ້ແມງກະເລ ຄັນຮ້ອງຕອນເວັນນະແມງຈີຈັນ. ຈັນມັນຊິສຽງນ້ອຍໆ ເອີເດ້ ກວ່ານີ້ເດ້ ເອົາ ຖືວ່າດີໃຈ ດີໃຈຢູ່ບໍ່? ດີໃຈ. ໃຄຢູ່ກັນເນາະ. ຕັ້ງໃຈມື້ນີ້ກໍໄດ້ເນາະ ເອົາມາໃຫ້ ມາມອບໃຫ້ນ້ອງເພິ່ນ ພີ່ນ້ອງເອີຍ. ແຫຼະ ບັດນີ້ຈັກຍາມໃດໄດ້ຊິເຫັນໜ້າ. ອໍ ເອີ ເອົາເລີຍ ລຳລາແລ້ວເດ້ບັດນີ້. ເອົາໄປ ຄັນ ມີວຽກກໍມາ. ຜູ້ໃຫຍ່ເພິ່ນມອບວຽກມານະກໍມາ. ມີວຽກກໍມາ ບໍ່ມີວຽກຫຍັງເຮົາກໍຄືເວົ້າແຫຼະພີ່ນ້ອງ ຈັກຊິວ່າ ຈັກຊິມາແບບໃດນະ. ທາງນີ້ເພິ່ນກໍຄາວຽກຄາງານຄືກັນເນາະ. ຕ່າງຄົນຕ່າງວຽກແຫຼະ ຊ່ວງນີ້ກໍໄດ້ ເພາະວ່າດຳໄຮ່ດຳນາເດ້. ຄັນໃຫ້ນ້ອງບຸນຕານະ ປະມັດກ້າມາບັດ ອ້າຍ ແນວໃດອີກດີ ບໍ່ແຮງແນ່ເນາະ. ບໍ່ກ້າບອກໃຫ້ລາວມາອີກ ເຮົາກໍໄດ້. ພຸ້ນນະ ມີໂອກາດພີ່ນ້ອງເອີຍເນາະ ມີໂອກາດກໍຊິໄດ້ເຫັນກັນອີກເທື່ອ. ເບິ່ງໄປເລື້ອຍໆເດີພີ່ນ້ອງເດີ ວ່າຊິເປັນຈັ່ງໃດເນາະ. ປ້າລາວກໍຢູ່ຫັ້ນແຫຼະ ປ້າລາວກໍໄດ້. ແມ່ນບໍ່? ເອົ້າ ຖາມເຈົ້ານັ້ນ. ອໍ ກໍຢູ່ຄືເກົ່ານີ້ເນາະ. ໄປບໍ່ໄດ້. ຝົນຕົກບໍ່ເມື່ອຄືນນີ້? ແຮງບໍ່? ບໍ່ແຮງ. ບໍ່ແຮງເດ້ລາວເນາະ. ຕົນລາວຢູ່ ເຮົາກໍໄດ້ຈັກຊິເຮັດແນວໃດຫຍັງວະ ໃຫ້ແຕ່ອີ່ຕົນເຮົາກໍໄດ້. ຝົນຫົວໜ້ອຍດຽວບຸນໜັກແລ້ວ. ເອີ ອັນນັ້ນຝົນຕົກເລັກນ້ອຍເຮົາກໍຍັງບໍ່ແຮງ ຍັງແບບ ໂອ້ ອັນນີ້ແບບເບິດຫຼັງເລີຍເນາະ. ແມ່ນຢູ່ ແບບວ່າເຮົາດີກໄດ້ນະ ແບບວ່າເຮົາກຳລັງນອນມ່ວນໆເລີຍ ຂີ້ງໍລຸກແລ້ວບາດ ຕອນນັ້ນແຫຼະສຳຄັນ ແຕ່ວ່າມັນບໍ່ຈຳເປັນບາດນີ້ຫັ້ນນະ. ມັນບໍ່ຈຳເປັນ ຄັນວ່າເຮົາ ອັນນ່າ ບໍ່ລຸກກໍໄດ້ ປຽກເນາະ ບ່ອນເຮົາຢູ່ມັນປຽກເບິດ ພີ່ນ້ອງເອີຍເນາະ. ໄປຊະເນາະ ບ່າວແສນ ໂອເຄບໍ່? ໄດ້ລະ ພຸ້ນແຫຼະ ແລ້ວຄລິບນີ້ດຽວທາງບ່າວຈິດຊິໄດ້ຈົບໄປກ່ອນ ພີ່ນ້ອງເອີຍເນາະ ແລ້ວຈັ່ງວ່າກັນອີກເທື່ອ ຈັ່ງໃດກໍໄດ້. ມີແຕ່ວ່າ ອັນນ່າ ຂອບບຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເດີເນາະ. ລອງ ລອງເບິ່ງ ລອງເບິ່ງ. ຂໍອວຍພອນໃຫ້ທ່ານຜູ້ໃຫຍ່ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ມີຄວາມສຸກຄວາມຈະເລີນ ປາສະຈາກທຸກໂລກໄພ ແລະ ປະສົບແຕ່ສິ່ງດີໆຕະຫຼອດໄປເດີ ສາທຸ. ສາທຸ ແນ່ ເປັນງານເວີຍ ຖືວ່າເກັ່ງ ເກັ່ງ ເກັ່ງເນາະ. ນ້ອງເພິ່ນເວົ້າເປັນຢູ່ໄດ໋ ພີ່ນ້ອງເອີຍເນາະ. FC ເພິ່ນຄອມເມັນກັນມາຢູ່ໄດ໋ເນາະ ບອກນ້ອງເພິ່ນ ອັນນ່າ ເວົ້າເກັ່ງໆນີ້ເດີ ໃນເລື່ອງ ອັນນ່າ ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນວ່າຊັ້ນ. ຖືວ່າໄດ້ເລື່ອງແລ້ວ ພີ່ນ້ອງເອີຍເນາະ. ໄປຊະ ສຳລັບຄລິບນີ້ກະຢູ່ດີມີແຮງເນາະ ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.